ກໍແຮງອັນນ່າ ໄດ້ຊ່ອຍກັນທຸກຢ່າງເນາະ. ເອົາ ໄດ້ຂຶ້ນບ່ອນນີ້ ໄດ້ຫາມໃສ່ ດຽວເດີ ຕົວນີ້ໄດ້ ເອົາໜ້ອຍໜຶ່ງກ່ອນ ອຶບ ເອົາໄວ້ ປາດ ເຕັມຄາຣາເບວ ເອົາ ໂອ້ ບໍ່ໄຫວແລ້ວ ຊ້ຳດຽວກັບອັນຕູ້ແກ້ວໂຊກໄຊເລີຍເວີຍ. ເອົາ ລອບເດິກພີ່ນ້ອງ ລອບເດິກ ລອບເດິກ ໄປເອົາລົດໄຖ ໄປເລີຍ ໄປເລີຍ ໄປເອົາລົດ ໄປເອົາອັນນັ້ນ ມາ ມາ ເຮີ້ຍ ຈອດກ່ອນເຮີ້ຍ ເຮົາໂດດບໍ່ໄດ້ ບໍ່ ຢ້ານຕົກ ຕົກແລ້ວຊິເຈັບ. ເອົາເຮືອນບໍ່ຕອມ ເຮືອນບໍ່ຕອມ ບໍ່ ເຮືອນບໍ່ຕອມ ໄປເລີຍ ເຮືອນບໍ່ຕອມ ໄປ ໄປເອົາເຄື່ອງສຽງພີ່ນ້ອງ ບໍ່ແລ້ວ. ລົດໃຜຢູ່? ຮະ? ລົດໃຜ ຢູ່ໃສ? ຈັກແລ້ວ ຈັກ ໂອ້ຍ ໂອ້ ສາຍໄຟ ອ້າຍ ຄືວ່າກະດາກະດາເລີຍ. ໂອ້ໂຫ ລົບດີຂະໜາດ ໂຊເຟີຮ້ອຍເລີຍວ່າ. ເອົາ ລອບເດິກ ດຽວເຮົາກໍຕຽມຕົວໄປເອົາລົດໄຖ ເອົາ ໄປເອົາລົດໄຖອີກລະ ເອົາລົດໄຖໄປເອົາເຄື່ອງສຽງ. ເຮົາຊິເຂົ້າຊອຍໃດ? ບໍ່ ບັດເອົາອັນນັ້ນໄປຫັ້ນນະ ເອົາເຂົ້າຊອຍໃດ? ເຂົ້າຊອຍຂອງພີ່ ເຂົ້າ ຊອຍເຮົາ ຊອຍ ເອົາໜ້າໄປພຸ້ນແລ້ວໄປເຂົ້າເລີຍ. ເອົາ ຮອດແລ້ວ ຮອດແລ້ວ ເຖິງແລ້ວ ເຖິງແລ້ວ ເຖິງແລ້ວຈ້າ. ຖອຍເລີຍບໍ່ເຮີ້ຍ? ຂີ່ເຂົ້າເລີຍຫວາ? ຖອຍເຂົ້າບໍ່? ເອົາເຄື່ອງສຽງ ຕອນນີ້ມາເອົາເຄື່ອງສຽງ ເພາະວ່າເຈົ້າພາບທັງສອງຝ່າຍແລ້ວແມ່ນເລີ່ມມ່ວນລະ ຢາກຮ້ອງເພງແລ້ວ. ເອົ້າ ເຈົ້າມາຕອນໃດ? ຄືວ່າຢູ່ນຳດຽວ ຄືວ່າຢູ່ນຳດຽວ ຢູ່ພຸ້ນບໍ່ຮອດພີ້ລະ. ໂອ້ໂຫ ໂອ້ ໂຕຢູ່ພຸ້ນ ເຮີ້ຍ ອຶບ ໂອ້ ໂອ້ຍ ໂອ້ຍ ຍ່າງ ເອົ້າ ສາວຈ້ອຍ ປ້າ ມື້ແລງນີ້ ຊິໃຫ້ ຈັກໜ້ອຍໃຫ້ຜົວມາບໍ່? ສະບາຍດີ ຊິໃຫ້ຜົວມາເລີຍແມ່ນບໍ່? ຄວາມໝາຍວ່າ ຄືຊິບໍ່ໄດ້ດອກ ບໍ່ໄດ້ຢູ່ເຮືອນດອກນີ້ນະ ບໍ່ໄດ້ຢູ່ເຮືອນດອກມື້ນີ້ເນາະ ຈັກໜ້ອຍກໍຊິອອກໄປລູກກະປຸ້ນນຳເຂົາຢູ່. ຄວາມໝາຍກໍຄືມີງານແບບຊີ້ ມັນຕ້ອງເກືອບບໍ່ໄດ້ນອນພຸ້ນເນາະ ບໍ່ໄດ້ນອນເລີຍ ແຮ່ງແຕ່ເຮືອນແບບ ຄ້າຍໆວ່າເຮືອນຕິດກັນ ແລ້ວກໍເຮືອນພີ່ນ້ອງອີກຫັ້ນນະ. ກໍແຮ່ງອັນນ່າ ໄດ້ຊ່ອຍກັນທຸກຢ່າງເນາະ. ເອົາ ເອົາ ພີ່ນ້ອງນີ້ ຕຽມເອົາ ປໍ ປານນັ້ນວ່າຊິໃສ່ລີໂວໄປແລ້ວຊິຫາມ ເອົາເກີຍ ເບິ່ງດູ ດີແລ້ວທີ່ຕັດສິນໃຈເອົາລົດໄຖມາຫາ ເບິ່ງນັ້ນແຫຼະ ຈັດໃຫ້ເພິ່ນ ມີແຕ່ເບິ່ງທີ່ເພິ່ນຫັ້ນລະວ່າເພິ່ນຊິນອນໃສ. ອໍ ບໍ່ແມ່ນທຳມະດາ ອີໂພ ໄດ້ດອກ ໄດ້ຢູ່ ໂອ້ ໄດ້ຂຶ້ນບ່ອນນີ້ ໄດ້ຫາມໃສ່ ດຽວເດີ ຕົວນີ້ໄດ້ ເອົາໜ້ອຍໜຶ່ງກ່ອນ ອຶບ ເອົາໄວ້ ປາດ ເຕັມຄາຣາເບວ ເອົາ ໂອ້ ບໍ່ໄຫວແລ້ວ ຊ້ຳດຽວກັບອັນຕູ້ແກ້ວໂຊກໄຊເລີຍເວີຍ ປາດໂຕ ສອງໜ່ວຍນີ້ກະຖ້ວຍບ່ວງກະເຕັມໄປຄືນແລ້ວ ອັນນີ້ນະ. ຢ່າຟ້າວ ວົງດົນຕີ ປາດໂຕ ໃສ່ສອງໜ່ວຍເທົ່ານັ້ນຈົບ. ດຽວເອົາວົງຫຍັງອັນນີ້? ວົງຫຍັງ? ຍັງ ຄິດບໍ່ອອກຢູ່ ວົງແກ້ວຕາ ວົງແກ້ວຕາຊະ ແກ້ວໂຊກໄຊກໍມີລະ ດັງລະ ອັນນີ້ແກ້ວຕາ ວົງແກ້ວຕາ ວົງແກ້ວຕາ ແກ້ວຕາຊາວ ໂອ້ຍ ເບິ່ງເດ້ເຮີ້ຍ ແມ່ງງອດຫຼາຍເດ້ ມັນຍາກກວ່າຢູ່ເດ້ ເອົາເບິ່ງເດ້ ໜັກຂະໜາດເລີຍ ວ້າໂທ້ ເອົາ ໄດ້ຟັງສຽງຍາວໆແລ້ວ ໂອ້ ປາດໂທ້ ຮອບຄ່ຳ ອີ່ພໍ່ອີ່ແມ່ ສະໜັ່ນຫວັ່ນໄຫວຢູ່ ສອງໜ່ວຍນີ້ກໍບອກເລີຍວ່າຖ້ວຍບ່ວງເຕັ້ນບໍ່ຢູ່ບໍ່ເຊົາລະ. ເອົາ ຮຽບຮ້ອຍພີ່ນ້ອງ ເອົາ ດຽວລໍຟັງເບິ່ງເດີ ລໍຟັງເບິ່ງວ່າຊິມ່ວນຊິມັນສ່ຳໃດ. ໄໝ້ໝົດເລີຍ ຕອນເປີດລະເປີດເບິດມື້ແລ້ວ ບັດປະກອບຕຽມຊິເອົາໄປໃຊ້ງານໃໝ່ ແມ່ນ ໄໝ້ ບຶບ ໄໝ້ເບິດ ເຊັງເລີຍຂ້ອຍ. ເອົາ ມື້ນີ້ສຽງ ເພິ່ນວ່າມື້ນີ້ສຽງເພງຕ້ອງເກີດ ເພິ່ນວ່າ ທາງເຈົ້າພາບຝ່າຍຍິງເພິ່ນວ່າ ດີໃຈແຮງ ເຈົ້າພາບຝ່າຍຊາຍໄປອັນອຸ່ນດອງຢູ່ເຮືອນເຈົ້າສາວ ປາດໂທ້ ເພິ່ນຊິໄດ້ລູກເຂີຍ ຊ່າງວ່າຊັ້ນເດ້ ຂໍມື້ອື່ນກໍບໍ່ໄດ້ ຕ້ອງເອົາໄປມື້ນີ້ ຕ້ອງຮ້ອງເພງໃຫ້ໄດ້ວ່າ ງານດອງຊິມາງຽບໆແນວນີ້ບໍ່ໄດ້ວ່າ ຕ້ອງເປີດບໍ່ໃຫ້ຊາວບ້ານນາດີໄດ້ນອນເລີຍເນາະ ຫຼັບຢູ່ກໍເຕັ້ນເດ້ ວ່າຊັ້ນຊະ ບໍ່ແມ່ນເຕັ້ນແຕ່ເຈົ້າຂອງເຮືອນດອກ ເອົາ ຈັດໄປພີ່ນ້ອງ ຈັດໄປ. ປາດ ຈັບຢາກກໍເນາະ ຄືຢາກກໍຜູ້ດຽວນີ້. ໃສ ຕົວນີ້ຄືບໍ່ອັນ ຄືບໍ່ອຽງມາໃນນີ້ ເອົາໃຫ້ມັນເຕັມຕົວນີ້ເລີຍ. ບໍ່ ດຶງ ດຶງໄປຕົວພຸ້ນກໍໄດ້ນີ້. ດຶງເອົາມານີ້ບໍ່? ດຶງພຸ້ນໜ່ວຍໜຶ່ງ ພີ້ໜ່ວຍໜຶ່ງ ກໍມັນກໍດຸນກັນແຫຼະ. ດຽວຈະໄປປ່ຽນຕູ້ ເອົາຕູ້ໃຫຍ່ໄປເຮັດເຈົ້າສາວ ຕູ້ ໄດ້ສະ ເອົາລົງໄດ້ຢູ່ໄດ້ຊັ້ນເນາະ. ປ່ຽນຕູ້ເອົາດີກວ່າ ເພາະວ່າບໍ່ໄດ້ ຄົນລະ ສ່ວນຫຼາຍອັນແຂກໄປຫຼິ້ນເຕັມທີ່ກໍຢູ່ເຮືອນເຈົ້າສາວພຸ້ນລະຫວາ. ແມ່ນໆ ກໍເລີຍຈະປ່ຽນຕູ້ນີ້ໄປລົງເຮືອນເຈົ້າບ່າວ ເອົາຕູ້ເຮືອນເຈົ້າບ່າວໄປ ເພາະວ່າຢ່າງນັ້ນ ຕົວນີ້ມັນປ່ຽນດອກແລ້ວເນາະ. ຕົວນີ້ເປັນດອກນ້ອຍຫວາ? ແມ່ນ. ອໍ ເອົາ ຄືນນີ້ບໍ່ຕ້ອງນອນລະພີ່ນ້ອງເອີຍ ງານ ນອນກໍນອນບໍ່ຫຼັບ ນອນບໍ່ຫຼັບດອກ ຖ້ວຍບ່ວງກໍເຕັ້ນລະ ກະເສີນຊິແຕ່ເຮົາ. ນອກຈາກນັກຮ້ອງນອນຫຼັບ ນັກຮ້ອງນອນຫຼັບພຸ້ນແຫຼະ ເຮັດແນວໃດກໍຢ່າ ມອມນັກຮ້ອງໄວ້ກ່ອນ. ນັກຮ້ອງເດີນທາງມາຈາກປະເທດໄທ ນະຄອນພະນົມ ເພິ່ນວ່າເພິ່ນໄດ້ອ້າຍໄດ້ນ້ອງມື້ນີ້ ເພິ່ນກໍເລີຍຈັດເຕັມ. ຕົວນີ້ມັນຈະໄວ້ເຮືອນເຈົ້າບ່າວ ຈຳນີ້ນະ ດຽວເຮົາໄປຮອດເຮືອນເຈົ້າບ່າວ ມັນຈະເອົາອອກ. ໄປ ອັນນີ້ແອມ ເອົາ ບໍ່ມີທາງຂ້າງຫວາ? ບໍ່ມີອັນຈັບທາງຂ້າງຫວາ? ເບິ່ງເດີ ເບິ່ງ ໄດ້ຢູ່ ໂອ້ຍ ສາຍໆ ໄດ໋ ສາຍຖ້າຮ້ອງເພງຢູ່ ສາຍໆ ວ່າສາຍຖ້າຮ້ອງເພງຢູ່. ເອົາຕົວໃຫຍ່ຂຶ້ນອີກ ຕົວນີ້ດຽວໄປເອົາແອມອອກ ເອົາສາຍ ເອົາ ຈັດໄປພີ່ນ້ອງ ບໍ່ຕ້ອງຫຼັບຕ້ອງນອນດອກ ຄືນນີ້ຈັດເຕັມ. ປໍ ຕົວນີ້ນີ້ກໍບໍ່ແມ່ນທຳມະດາເດ້ ໜັກ. ຈັດໄປພີ່ນ້ອງເອີຍ ໂອ້ຍ ໄປ ສຳເລັດແລ້ວ ບາດນີ້ ຕຽມໂຕ. ໄປຕິດຕັ້ງເຄື່ອງສຽງ. ອູ້ ເດິກດື່ນກໍບໍ່ໄດ້ສົນ. ໂອ້ຍ ໄປ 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 ເຄື່ອງສຽງເຕັມ ຊຸດອອກງານ ເຖິງຈະເລັກແຕ່ເລົ້າໃຈ ເພິ່ນວ່າ. ຕັ້ງຊື່ວົງໃໝ່ເດີພີ່ນ້ອງເດີ. ຕອນນີ້ໃສ່ຊື່ວົງວ່າ ແກ້ວຕາໜ້າດີຊາວ ແກ້ວຕາໜ້າດີຊາວ. ວ້າວ ຊິເອົາຕຳຫ້ວຍເລີຍ. ເຮັດໄປເລີຍ. ໄປ ບາດນີ້. ອັດປະຕູກັນ. ອ້າຍຕັ້ງຊື່ທີ່ເປັນສິລິມົງຄົນໃຫ້ນ້ອງລະ. ຊື່ວົງຫັ້ນນະ ແກ້ວຕາໜ້າດີຊາວ ແກ້ວຕາໜ້າດີຊາວ. ເອົ້າ ໄປ ໄປ ໄປກ່ອນໂລດ ໄປກ່ອນເລີຍເຖາະເຈົ້າ. ເອົາດອກເກົ່າອັນນີ້ ເພາະວ່າດອກເກົ່າມັນໃສ່ແອມໜ້ອຍໄດ້. ເອົາໃສ່ກະແຈຢູ່ຊັ້ນລະ. ເອົາໄວ້ກ່ອນກໍໄດ້ ດຽວຟ້າວ ດຽວຊິມາອີກຢູ່ ມັນບໍ່ທັນແລ້ວ. ໂອ້ຍ ຢ່າຟ້າວຫຍັງ ເພາະວ່າໄດ້ຕໍ່ຕູ້ບໍ່ທັນແລ້ວເນາະ ຈັກຊິມາເອົາອີ່ຫຍັງແດ່. ເຂົ້າໃຈຢູ່ ສະແດງວ່າຄັນບໍ່ແລ້ວນີ້ ນີ້ຄືຖືວ່າຍັງບໍ່ປິດຈອບແລ້ວເນາະ ຕ້ອງຕໍ່ໄວ້ກ່ອນ ລອງໄປພ້ອມ. ໄປເຖາະເຮົາ. ໂຕນີ້ໜັກກວ່າຫວາ? ໂອ້ ໂອ້ ຮຶບ ໄປຍິງ ໄປຍິງໂຕ ໂອ້ ຍ່າງຈົນເຈີດເລີຍໂຕນີ້. ໂຕນີ້ໂຕໜັກເນາະ ມາປ່ຽນເອົາເຄື່ອງສຽງໂຕທີ່ລົງໄວ້ຢູ່ເຮືອນເຈົ້າບ່າວ ໄປເຮືອນເຈົ້າສາວເນາະ. ຄາຫຍັງ? ເບິ່ງເດ້ ມັນຕີນມືເດ້. ເບິ່ງແດ່ເດ້ ດຽວ ຕຳໂຕນີ້. ດຽວເບົາຕຽງແຕ່ຟັງສຽງວ່າມັນຄຸ້ມກັນບໍ່. ດຽວມາຟັງອັນເວລາທົດລອງເດີພີ່ນ້ອງ. ໂຕນີ້ໂຕໃໝ່ບໍ່ ບໍ່ຕ້ອມ? ແມ່ນ ສອງດອກເກົ່າ. ຈັດໄປ ມັນໜັກ. ເອົາ ຈັກກິໂລກໍ 70. ເອົາແມ່ ເຂົ້າສອງເລີຍ. 70 ກໍຍັງວ່າ 70 ກິໂລ. ປໍ ເບົາມືແວ່ງ. ເຈົ້າກໍເບິ່ງວ່າດອກກໍ 42 ກິໂລລະ. ວ້າ ປານນັ້ນ ເອົາໃສ່ລົດອັນນັ້ນໄປ ເອົາຂຶ້ນລົດກໍຍັງທັງຍາກ. ຂ້ອຍຍັງບໍ່ຢາກຍົກແລ້ວ ຂ້ອຍຊິເຮັດເປັນແບບລົດແກ່ເລີຍ ເນາະ ໄປແລ້ວຈອດທາງລ່າງເລີຍເນາະ. ແມ່ນຫັ້ນລະ. ເອີ ມັນຕິດອັນທີ່ຄາອັນຄັນລົດຫັ້ນນະ. ເອີ ຢ້ຽມ ໂຕນີ້ມັນໜັກ ໜັກພີ່ນ້ອງ. ເອົາ ຈັດໄປ ເຄື່ອງສຽງຈັດເຕັມລະບົບ. ໂຕນີ້ແຫຼມມັນບໍ່? ເຄື່ອນຍ້າຍຈາກເຮືອນເຈົ້າບ່າວໄປເຮືອນເຈົ້າສາວເນາະ. ແຕ່ວ່າ ເພາະວ່າສ່ວນໃຫຍ່ແລ້ວແຂກກໍຈະຊິໄປຫຼິ້ນຢູ່ເຮືອນເຈົ້າສາວພຸ້ນແຫຼະເປັນຫຼັກ. ມາເຈົ້າ ຍັງຫຍັງແນ່ເນາະ. ໄປພີ່ນ້ອງ ຕໍ່ບາດນີ້ ເອົາເຄື່ອງສຽງຂຶ້ນແລ້ວ. ຈຸດສຳຄັນກໍຄືສອງໜ່ວຍນີ້ແຫຼະ ມັນຕ້ອງໄດ້ໃຊ້ຄົນຫາມ. ໂອ້ ຄັນຫາມໄກໆເດ້ນີ້ເນາະ ຄັນຫາມໄກນີ້ແຮງເຕັກເລີຍ. ຄັນຫາມໄກໆໄປເລີຍ. ໃສ່ລົດອີແຕກ. ໂອ້ຍ ໃສ່ລົດອີແຕກມັນເຂົ້າອອກໄດ້. ໄປບາດນີ້ ເຄື່ອງສຽງມາແລ້ວ ເຄື່ອງສຽງມາແລ້ວ. ຄ່ອຍໆ ວິດຢູ່ບໍ່? ເບິ່ງກ່ອນເດີ. ຫົວເຂົາໄປທາງພຸ້ນເດີ. ຕ້ອງໄດ້ຖອຍ ຫົວເຂົາເປັນຫຼາຍ. ແລ້ວຈັ່ງຖອຍດາກໄປພຸ້ນບາດນີ້. ຊິອອກຫັ້ນເລີຍຫວາ? ບໍ່ມີທີ່ທາງອອກ. ຮະ? ອໍ ອອກຫວ່າງນີ້. ໂອ້ຍ ມັນມີທາງລັດຢູ່ເວີຍ. ໄປ ເຄື່ອງສຽງເຮົາ ຕ້ອງຜູ້ເຄີຍຊິນຢູ່ໃດ໋ ກະຈັງຫວະ ກະຈັງຫວະດີໆໃດ໋. ອັນນີ້ກໍໄດ້ ໂອ້ຍ ຄືຂ້ອຍບໍ່ເຄີຍຂັບ ຕຳຮະຕຳຮາມແທ້. ໄປ ວົງດົນຕີມາລະ ມາເຮືອນເຈົ້າສາວພີ່ນ້ອງ. ກໍຖືວ່າເພິ່ນຊິເອົາສຽງຂຶ້ນພາຍໃນມື້ນີ້ໃຫ້ໄດ້ເນາະ. ເອົາ ຈັດໄປ ເພື່ອຈັດແຈງອີ່ຫຍັງຕ່າງໆນີ້ກໍຄືຊິຫຼາຍນາທີ ຫຼາຍຊົ່ວໂມງເຕີບ. ພໍມັນວົງໃຫຍ່ອີ່ຫຼີເດ້ນີ້ ວົງໃຫຍ່ ກໍຕ້ອງໄດ້ຈັດເຕັມ. ເບິ່ງຄືນ້ອຍໆ ແຕ່ວ່າລະບົບເຄື່ອງສຽງມາເຕັມເນາະພີ່ນ້ອງເນາະ ມາເຕັມແນ່ນອນ. ມື້ນີ້ເຈົ້າສາວບໍ່ເປັນດີເຈເອງບໍ່ເນາະ? ປົກກະຕິນີ້ເຈົ້າສາວເພິ່ນເປັນດີເຈໂລດໃດ໋. ມື້ອື່ນເຊົ້າບ້ານເຮົາຊິມີງານ ແມ່ນບໍ່? ງານຫຍັງ? ງານແຕ່ງ ເຂົາເອີ້ນວ່າງານເອົາບຸນແອວ. ຫຼືເວົ້າອີກແບບໜຶ່ງກໍຄືງານມ່ວນ. ມື້ອື່ນແອວຜູ້ສາວໜ້າດີມາຮ່ອນເຕັມເລີຍ ນັບຕັ້ງແຕ່ລຸ້ນຂ້ຽວໝາກ. ເອົາ ວົງດົນຕີ ເຄື່ອງສຽງມາແລ້ວ ເຄື່ອງສຽງມາແລ້ວ. ໜ່ວຍງານສ້າງຄວາມລຳຄານ ໜ່ວຍງານສ້າງຄວາມລຳຄານໃຫ້ກັບຊາວບ້ານແມ່ນບໍ່? ຖ້ວຍບ່ວງບໍ່ໄດ້ຫຼັບໄດ້ນອນ. ເອົາ ດຽວເຮົາມາເບິ່ງຕອນທີ່ເພິ່ນທົດລອງສຽງເນາະພີ່ນ້ອງເນາະ. ໜ່ວຍໜຶ່ງ 70-80 ກິໂລເນາະ. ໂດຍ ໂອ້ຍ ມັນຫາມໄກອ້າຍ. ເອົາລົດລີໂວມັນໄດ້ຫາມໄກໂພດ ມັນໜັກ ຫາມສີ່ຄົນພຸ້ນນະ ໜ່ວຍໜຶ່ງນະ. ບໍ່ແມ່ນເລື່ອງ ບໍ່ແມ່ນບໍ່ຢ່າງນັ້ນໃດ໋ ແຕ່ເຮົາຕົກລົງດຽວວ່າລົດອັນນີ້ມັນຫາມໄກວ່າ. ອີງຕາມຫາງສຽງຫຼາຍຄົນເດີ. ເອົາ ດຽວລໍເບິ່ງວ່າລະບົບເຄື່ອງສຽງໃນເຮົາຊິເຮັດໃຫ້ຖ້ວຍບ່ວງແຖວນີ້ເຕັ້ນເບິດຄືນບໍ່ ຫຼືວ່າຄົນແຕ່ງກິນຊິ ຄົນໄປກ່ອນເລີຍເນາະ ບໍ່ແມ່ນຖ້ວຍບ່ວງໄປກ່ອນນະ. ສະແດງວ່າຄ່ຳຄືນນີ້ພວກເຮົາຈະໄມ່ນອນ. ແລ້ວນີ້ກັນເມືອນອນລະ. ວ້າຍ ໄປເມືອນອນຈ້ະ ມັນກໍນ້ອຍຄົນລົງແລ້ວເນາະ ກໍຢູ່ນຳດຽວກໍ. ແລ້ວຕໍ່ງານສາວດາວຕໍ່ໄດ້. ຂອບຕາກະດຳນະ ຢູ່ນຳດຽວ. ໂອ້ ຕໍ່ງານສາວດາວອີກຫວາ? ອ້ຍ ເຊີນເຮົາຢູ່ບໍ່ເນາະ? ເຂົາວ່າເອົາຜົວໃໝ່ເລີຍ. ເອົາຜົວໃໝ່ບໍ່? ເອີ ຕົ້ມສຸກແລ້ວອັນນີ້ເນາະ ໜັງງົວ ເຮັດທັງຍຳທັງອີ່ຫຍັງ ໂອ້ ຄັກຫຼາຍ ຄັກຫຼາຍ ພະແນກເຮັດກິນກະຍັງຊ່ອຍຢູ່ເນາະ. ໂອ້ຍ ເຄື່ອງສຽງມາລະຍິ້ມເປີຍໆ ຜູ້ໃດກໍໄດ້. ແນວມັນລະເນາະ. ສັງເກດເບິ່ງໂລດວ່າມັກມ່ວນສ່ຳໃດ. ມັກມ່ວນ. ບໍ່ໄດ້ຂຽວເດີ ມັກມ່ວນ. ເຈົ້ານີ້ສະແດງຫຼືເຈົ້າ? ສຽງໃກ້ຊິພ້ອມແລ້ວພີ່ນ້ອງ ເຄື່ອງສຽງໃກ້ຊິພ້ອມແລ້ວ ເຄື່ອງສຽງໃກ້ຊິພ້ອມແລ້ວເດີ ພຸ້ນ ນັກຮ້ອງຢູ່ເທິງເຮືອນເດີ ແດນເຊີເດ້ ພ້ອມແລ້ວບໍ່? ພ້ອມ. ພ້ອມມື້ນີ້ຫຼືມື້ອື່ນ? ພ້ອມແຕ່ວານນີ້. ໂອ້ຍ ບໍ່ແມ່ນທຳມະດາເດ້ນີ້ພີ່ນ້ອງເອີຍ ອັນເພິ່ນນີ້ກໍໄດ້ ວ້າ ແຕ່ວ່າຕອນນີ້ ໂອ້ຍ ນ້ອງເຕັ້ນບໍ່ເປັນວ່າຊັ້ນນີ້ ເອົາເບຍມາຍົວະເພິ່ນລັງໜຶ່ງ ແລ້ວເຫັນບໍ່ ລາຍອອກ ແມ່ຈົນໄດ້ຄຸມເພິ່ນໄວ້ ເປັນນຳພວກອ້າຍຫັ້ນແຫຼະ ວ່າມາຄຸມວ່າ ຢ່າຖ່າຍເດີ ຢ່າຖ່າຍເດີ ວ່າ ບໍ່ທັນແລ້ວນ້ອງ ບໍ່ທັນແລ້ວ ລົງເພຈລຽບຮ້ອຍ ເຂົາເຫັນເບິດແລ້ວ. ເອີ ອັນນັ້ນເອົາໄປໃສນະ? ເອີ ມາໄດ້ເດີ ມາຮ້ອງເພງ ມາເຕັ້ນໄດ້. ເອົາ ບໍ່ສຸກໄປໃສນ້ອງພອຍ? ໂອ້ຍ ລາວອົກຫັກນ້ອງພອຍ. ໂອ້ຍ ແລ້ວແຫຼະ ແນວອັນນ່າ ທ່ຽວມາຈີບຢູ່ ຢູ່ບໍ່ຢູ່ພັດແຈກບັດເຊີນ. ແມ່ນໃຜໄປປອບໃຈລາວ? ນ້ອງໃຫຍ່. ໂອ້ ສັ່ງເພື່ອນໄປເປັນຕົວແທນເລີຍແມ່ນບໍ່? ສັ່ງນ້ອງສາວເພິ່ນໄປເປັນຕົວແທນເລີຍ ເພິ່ນຊິເອົາຜົວແລ້ວພີ່ນ້ອງເອີຍ ຈັກຊິເຮັດແນວໃດ. ປ້າ ນ້ອງຊາຍຂ້ອຍອົກຫັກຄັກບາດນີ້. ຝາກແດ່ເດີມື້ອື່ນເດີ. ຈັ່ງໃດກໍເອົາໃຈ ອັນນ້ອງຊາຍອ້າຍເດີ. ເອີ ໄປທາງອື່ນລາວກໍບໍ່ເຄີຍບອກເອື້ອຍລາວຈັກເທື່ອໃດ. ເວລາໄອ້ອັນຜູ້ສາວຫອມກອກຫອມແກ້ມ ລາວກໍບໍ່ເຄີຍບອກເອື້ອຍລາວໃດ. ເອີ ເອົາໃຈລາວແດ່ເດີ. ໂອ້ຍ ທີ່ຈິງສາວໜ້າດີຫັ້ນຫຼາຍຢູ່ພີ່ນ້ອງ ແຕ່ເຂົາເຈົ້າບໍ່ຄ່ອຍອັນມາເຂົ້າກ້ອງເຮົາ. ກໍເລີຍໄດ້ຖ່າຍແຕ່ນ້ອງພອຍເນາະ. ເອີ ເຫັນແຕ່ສອງຄົນເນາະ. ແມ່ນໆໆໆໆ ສອງຄົນ. ເອີ ຜູ້ສາວຍັງໂສດນີ້ ຜູ້ໃດແດ່ຕອນນີ້ນະ? ລອງໄລ່ໃຫ້ອ້າຍຟັງດູ. ຫຼາຍຄົນ. ຫຼາຍຢູ່. ນັບໜຶ່ງ ອັນໜຶ່ງກໍຄືນ້ອງ. ເອີ ຕ້ອງນັບຕົວເອງເດ້. ລວມໝົດບ້ານນີ້ຮອດ 10 ຄົນຢູ່. ຮອດບໍ່? ຮອດ. ບໍ່ຮອດຕິ. ຮະ? ລູກສາວໃນບ້ານຫັ້ນນະ ຫ້າຄົນ. ຮູ້ບໍ່ວ່າອັນນ້ອງໄປຮອດເຮືອນປຸບ ແລ່ນເຂົ້າສ້ວມເບິດ. ປະມານ 10 ປາຍ. 10 ປາຍຄົນພຸ້ນນະ. ແມ່ນ ແຕ່ເຂົາໄປເຮັດວຽກເບິດ. ເອົາໆໆ ຍັງເຫຼືອ ຍັງ ເຂົາບໍ່ກ້າໄປລົມ ເຂົາບໍ່ກ້າໄປລົມແລ້ວເວີຍ. ໂອ້ ໂອ້ ສາວໃຫຍ່ໄປງໍມາໄດ້ແລ້ວ. ໂອ້ ບ່າວສຸກມາແລ້ວ. ໂອ້ ເສຍໃຈແຮງ ສາວພອຍເອົາຜົວປະ. ນີ້ ອັນຜູ້ຊ່ອຍກໍຊ່ອຍບໍ່ຢາກເອົາ. ບ່າວສຸກເສຍໃຈແຮງ ສາວພອຍເອົາຜົວປະແລ້ວ ບໍ່ມາ ໄປນັ່ງຢູ່ຜູ້ດຽວ. ຮະ? ມັນບໍ່ຖືກເດ້. ເອີ ສາວໃຫຍ່ໄປງໍມາແລ້ວເມື່ອກີ້ນີ້. ໂອ້ຍ ບໍ່ອຶດຜູ້ສາວລາວ. ເຫັນແລ້ວ ເຫັນ ເອີ ໃດຊິແຕ່ງຮອດອ້າຍແດ່ເດີ ຄຳແພງ. ຖາມບໍ່ເຄີຍຈື່. ອັນ ວ່າແທ້ຊິ ໄອ້ທະເຍາະ ເອີ ອັນແຊັດຫາລາວແລ້ວ ລາວວ່າຈັ່ງຊີ້ ຊ່ວງນີ້ນ້ຳມັນແພງ ດຽວຂໍຢູ່ໄທກ່ອນເດີ. ເພາະວ່າໂທລະສັບບໍ່ເປັນ ແລ້ວບໍ່ໄດ້ຕິດຕໍ່ຫາ. ເອີ ຝາກນີ້ເດີ ໄອ້ທະເຍາະ ມາຫານີ້ເດີ ມາຫານີ້ເດີ ຄິດຮອດ. ເອີ ບໍ່ແມ່ນແບບນັ້ນເນາະ. ເອົາ ຄິດຮອດ ອັນ ແບບອ້າຍແບບນ້ອງເນາະ ແມ່ນລະວະ. ການ ຄຳວ່າຄິດຮອດມັນກໍມີຫຼາຍຢ່າງ. ຮອດມີຫຼາຍຢ່າງ. ໂອ້ຍ ຊ່ອຍເລີຍ. ຄົນໜ້ອຍເຮົາຊ່ອຍ ອັນນັ້ນເຮົາບໍ່ກ້າຊ່ອຍເລີຍ. ເອົາ ໃຫ້ເຂົາເຫັນສີມືເຈົ້າຊ່ອຍເນາະ. ໂອ້ ນີ້ເຫັນບໍ່ ເຫັນຫຍັງ ມ່ວນເນາະ ເອີຍ ມາເນາະ ມີສີສັນ ມ່ວນແນ່ນະ. ເອີ ເອົາ ບາດນີ້ ເຄື່ອງສຽງເຮົາເປັນຈັ່ງໃດລະ? ກຽມ ກຽມພ້ອມ ນັກຮ້ອງພ້ອມຕັ້ງແຕ່ມື້ວານ ດາວເຕັ້ນເຂົາກຽມຕັ້ງແຕ່ມື້ວານນີ້ໄດ໋. ສຽງນີ້ບໍ່ໝັ້ນໃຈ ດຽວເບິ່ງກ່ອນ ສາຍຖືກບໍ່? ໂອ້ຍ ແມ່ກໍ FC ຄອມເມັນວ່າຈັ່ງໃດກໍ ສ້ອມທຸກງານບໍ່? ມີງານໃດທີ່ບໍ່ສ້ອມບໍ່? ເຫັນບໍ່? ດຽວໆ ຕົວໃດບວກ ຕົວໃດລົບບໍ່? ໃດ ຖືກແລ້ວບໍ່? ຄືບໍ່ເຫັນວະ ດຽວໆ ຂໍເບິ່ງໃກ້ໆເນາະ. ສອງບວກ ໂອເຄ ຖືກແລ້ວບໍ່? ໂອເຄ ໂອເຄ ເຫັນແລ້ວ. ຄັນບໍ່ຖືກນີ້ໄໝ້ບໍ່? ບໍ່ ມັນດັງບໍ່ມ່ວນ. ອໍ ເພາະວ່າຫຍັງ ເຮັດໄວ້ດີແລ້ວນະ ບັດນີ້ພໍເຮົາບໍ່ຢູ່ ຜູ້ໃດມາກະ ແບບປ່ຽນເອງ. ຕອນເຮົາບໍ່ຢູ່ນະ ເພາະວ່າເຂົາເຈົ້າບໍ່ຮູ້ເນາະ ເຂົາເຈົ້າເລີຍແບບຕົວໃດກໍຕໍ່ໄປເລີຍນະ. ບໍ່ ເຂົາກໍໄປປ່ຽນໃໝ່. ກຳລັງຕິດຕັ້ງເຄື່ອງສຽງ. ແຕ່ກີ້ເຄີຍ ແຕ່ກີ້ນະ ພ້ອມໃຊ້ເນາະ ມາປຶບໃສ່ປັບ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 . ໂອ້ຍ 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 ອີ່ຫຍັງວະ? ຄືງ່າຍ ມີຮອດຂີ້ກົກຢາຕົກລົງມາ. ໂອ້ ຂີ້ກົກຢາ ຢ່າລົງມາດຸເດີ ໂຕໄດ້ທາງນີ້ນະ. ດຽວ ມື້ລະມຶງຕັ້ງສະຕິດີໆ. ເອົ້າ ເຫັນຢູ່ບໍ່? ເອົາ ເພິ່ນວ່າຈັ່ງຊີ້ໄດ໋ ເບິ່ງກັນ ພໍ່ນ້ອງພອຍວ່າ ໂອ້ ພໍ່ເຈົ້າສາວວ່າ ເຄື່ອງສຽງບໍ່ດັງບໍ່ຍອມມື້ນີ້ ເພິ່ນວ່າ ເອົາຕັ້ງແຕ່ນີ້ຈົນຊອດແຈ້ງແລ້ວ ເພິ່ນວ່າ ບໍ່ໃຫ້ໄດ້ນອນດອກຊາວບ້ານແຖວນີ້ ບໍ່ໃຫ້ໄດ້ນອນອີກ ຊາວບ້ານນີ້ ຖ້ວຍບ່ວງກໍບໍ່ໃຫ້ຫຼັບໃຫ້ນອນນະ ໃຫ້ເຕັ້ນຢູ່ເບິດຄືນໂລດ. ຖ້ວຍບ່ວງກໍບໍ່ໃຫ້ຫຼັບໃຫ້ນອນ ມື້ນັ້ນຍັງເຫງົາຢູ່ເນາະ ມື້ນັ້ນ. ແຕ່ເຮົາມາອຸ່ນດອງ ມື້ນີ້ມາອຸ່ນ ໂດຍ ດັງ ນັ່ງ ຈອກເຮົາກໍມີ. ມື້ນີ້ເຮົາ ມື້ອື່ນບໍ່ງາມ ແຕ່ງໜ້າຢູ່ໃສ? ມື້ອື່ນແຕ່ງໜ້າຢູ່ໃສ? ຢູ່ນີ້ລະ. ແຕ່ງຢູ່ນີ້ເລີຍບໍ່? ໃຫ້ອ້າຍມາຖ່າຍເດີ ຕອນແຕ່ງໜ້າເດີ ຕອນແຕ່ງໜ້າອ້າຍມາຖ່າຍເດີ. ແຕ່ງຕອນຈັກໂມງ? ໜ້າຈະ 6 ໂມງ 6 ໂມງ 7 ໂມງ. 6 ໂມງ ປະມານນັ້ນ. 6 ໂມງ ດຽວ ໂອ້ ຕື່ນຢູ່ບໍ່ເນາະ? ຕື່ນທັນຢູ່ບໍ່? ເອົາ ທັນບໍ່ທັນກໍຊິຕັ້ງໂມງປຸກເອົາລະ. ດຽວຕ້ອງມາຕາມຕິດຄລິບອັນດອງນ້ອງພອຍຊິລົງເດືອນໜຶ່ງ ຖ່າຍເບິດມື້ເບິດຄືນ ລົງເດືອນໜຶ່ງ ລົງຍາມໃດຍາມໃດກໍດອງຢູ່ ກໍດອງນ້ອງພອຍແຫຼະ. ເອົ້າ ໄປກັບ FC ຊິວ່າເຮັດ ເຮັດດອງດົນ. ນີ້ ມີເຟສອ້າຍຈ້ອຍບໍ່? ມີເຟສອ້າຍຈ້ອຍບໍ່? ເອົາ ຈັດໄປ ເຂີຍເມືອງລາວເຮົາ ຈາກໄອ້ໜຸ່ມສຸລິນ ມື້ນີ້ມາຕັ້ງຊື່ວົງດົນຕີໃຫ້ເພິ່ນແລ້ວ ແກ້ວຕານະດີຊາວ. ຈັດໄປ ຈັດໄປ. ເຮັດໝົດມື້ຢ່າງດີສຸດທ້າຍ ໂອ້ຍ. ໂຕເຈົ້າອັນຊີ້ຢູ່ຫັ້ນບໍ? ທີ່ຂ້ອຍວ່າລະ ໄມ້ກິກຫັ້ນ ຮຽບຮ້ອຍເລີຍ ໂອ້ຍ ສາຍຫຼຸດ ແຜງວົງຈອນໃໝ່ໝົດ. ເພິ່ນເລັ່ງກວ່າແທ້ວ່າໄດ້ນະ. ເອົາ ເລີ່ມແລ້ວ ເລີ່ມແລ້ວ ມີສຽງແລ້ວ ມີສຽງແລ້ວ. ດຽວເອີ້ນໃສ່ນັກຮ້ອງເອົາເດີ. ຮັລໂຫຼ ນັກຮ້ອງພ້ອມແລ້ວບໍ່? ໄດ້ບໍ່? ນັກຮ້ອງພ້ອມແລ້ວບໍ່? ຮຽບຮ້ອຍແລ້ວ. ພ້ອມແຕ່ມື້ວານນີ້ບໍ່? ແມ່ນ ພ້ອມຕັ້ງແຕ່ນັ່ງລົດມາແລ້ວ. ໂອ້ຍ ຕາຍ ໄປລົງໄປເບິ່ງກ່ອນພີ່ນ້ອງເອີຍ ນັກຮ້ອງຈ້າງມາແຕ່ນະຄອນພະນົມພຸ້ນເດ້. ລູກພີ່ເອົາມາແຕ່ພຸ້ນເດ້. ຕອນນີ້ເຄື່ອງສຽງເຮົາກຳລັງຈະເລີ່ມເນາະພີ່ນ້ອງເນາະ. ສອງຄົນໜຶ່ງຄຳສັນຍາ ເຄີຍບອກນ້ອງວ່າ ໃສ່ໃຈບໍ່ສຸກໂພດ ແຕ່ກໍພັດ ນີ້ແຫຼະພີ່ນ້ອງເອີຍ ເພາະວ່າຍັງມີເສົາໃຫຍ່ກັບອັນນ່າ ສາວເຊັງ ບໍ່ເປັນຫຍັງດອກ ຢ່າງໜ້ອຍກໍມີຄົນປອບໃຈຢູ່. ບໍ່ແມ່ນລາວໄປລີ້ໄຫ້ລະບໍ? ມັນກາຍໄປແລ້ວ. ໃສ ມາແຕ່ນະຄອນພະນົມເດີ. ຈ້າງມາແຕ່ນະຄອນເດີ. ຈ້າງມາແຕ່ນະຄອນພະນົມເດີ ຊິບອກໃຫ້ເດີ. ຄິດເຖິງບ້ານເກີດຄາຣາໂອເກະ. ຊື້ຄ່າໂຕແລ້ວ. ບັນຍາກາດໃນຊ່ວງຮອບດຶກ ພີ່ນ້ອງ ກະຍັງຢູ່ກັບວົງດົນຕີແກ້ວຕານາດີຊາວ. ໂອ້ຍ ຊື່ນີ້ຄັກວ່າ ເຫັນບໍ່ ພີ່ ຕັ້ງຊື່ວົງໃຫ້ແລ້ວ ແກ້ວຕານາດີຊາວ. ງານຄືຊິເຂົ້າມາຫຼາຍລະບາດນີ້. ຊື່ມົງຄົນເນາະ ພີ່ນ້ອງເນາະ. ກະບັນຍາກາດ ພີ່ນ້ອງ ຈັ່ງໃດກະມ່ວນຊື່ນນຳກັນກັບງານອຸ່ນດອງ ອຸ່ນດອງນ້ອງພອຍເນາະ ກະສີສັນສອງຝັ່ງໂຂງຄືເກົ່າ. ສ່ອງແສງສອງຄາຣາໂອເກະ. ອາຈານໄປ ດຽວບ່າວແຕງຄຳຈະປິດທ້າຍກັບບັນຍາກາດການອຸ່ນດອງເດີ ພີ່ນ້ອງເດີ. ເອົາ ຄ່ຳຄືນນີ້ກໍຍັງບໍ່ທັນໄດ້ຈົບພຽງແຕ່ເທົ່ານີ້ເນາະ ພີ່ນ້ອງເນາະ. ອັນນີ້ກໍຄືການອຸ່ນດອງຢູ່ເຮືອນເຈົ້າສາວເນາະ ກໍມີທີມງານເຈົ້າບ່າວ ຫຼັງຈາກທີ່ຈ່າຍເງິນຄ່າດອງໄປແລ້ວ 20 ລ້ານເນາະ ຖືວ່າຍັງຄ້າງ 10 ລ້ານກໍບໍ່ມີບັນຫາເນາະ ແຕ່ມື້ນີ້ບໍ່ມີຫຍັງ ພີ່ນ້ອງ ກິນກັນສາກ່ອນ. ເອົາ EP ໜ້າ ດຽວພວກເຮົາກໍຊິມາຄົວງົວກັນໂຕທີສອງ ເພື່ອຕ້ອນຮັບແຂກທັງເຈົ້າບ່າວ ແລ້ວກະແຂກທີ່ມາຮ່ວມງານໃນມື້ອື່ນ ເຊິ່ງບັນຍາກາດເປັນໃດ ຝາກຕິດຕາມໃນ EP ຕໍ່ໄປເດີ. ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວ່ແນ່ສ່ຳນັ້ນລະເອົາ ກໍຄົນເຄີຍຮັກ ຈຶ່ງຍັງຫວັງດີຄືເກົ່າ ບໍ່ຄິດໝາງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ.